ຜູ້ທີ່ມີພະຄຸນຫັ້ນນະ ເຮັດບໍ່ຖືກ, ພາເຮັດບໍ່ຖືກ, ພາເວົ້າບໍ່ຖືກ, ພາຄິດບໍ່ຖືກ, ກໍບໍ່ຈຳເປັນຕ້ອງເຊື່ອ. ເພິ່ນຖາມວ່າ ຄວາມກະຕັນຍູກັບຄວາມເຊື່ອຖ້ອຍຟັງຄຳນີ້ນະ ມັນຕ່າງກັນບໍ່? ກະຕັນຍູແປວ່າຫຍັງ? ກະຕັນຍູ ພາສາບາລີເພິ່ນໃຊ້ຄຳວ່າ ກະຕັນຍູ ຫຼື ກະຕັນຍູຕາ. ກະຕັນຍູແປວ່າ ຮູ້ສິ່ງທີ່ຄົນອື່ນເຮັດແກ່ຕົນ, ບໍ່ລືມບຸນຄຸນຄົນອື່ນ, ເວົ້າງ່າຍໆກໍແລ້ວກັນເນາະ. ພໍ່ແມ່ມີບຸນຄຸນແກ່ເຮົາບໍ? ອ້າຍເອື້ອຍນ້ອງມີບຸນຄຸນແກ່ເຮົາບໍ? ເພື່ອນມິດສະຫາຍມີບຸນຄຸນແກ່ເຮົາ, ໄດ້ໃຫ້ສິ່ງນີ້ແກ່ເຮົາ, ໄດ້ເຮັດສິ່ງນັ້ນແກ່ເຮົາ, ໄດ້ປະຄົບປະຫງົມເຮົາເປັນຕົ້ນ. ອັນນີ້ເອີ້ນວ່າຮູ້ບຸນຄຸນເນາະ. ບາງເທື່ອເພິ່ນເພີ່ມຄຳວ່າ ກະຕະເວທິຕາ ເຂົ້າໄປ, ແປວ່າສະແດງຕອບ. ເມື່ອຮູ້ບຸນຄຸນແລ້ວກໍສະແດງຕອບ, ຍ້ອງຍໍສັນລະເສີນຜູ້ມີພະຄຸນບໍ? ຫຼືວ່າໃຫ້ສິ່ງນີ້ເຮັດສິ່ງນັ້ນຕໍ່ຜູ້ມີພະຄຸນບໍ? ນີ້ເອີ້ນວ່າສະແດງຕອບ. ເວົ້າລວມກັນກໍຄື ກະຕັນຍູກະຕະເວທີ ຫຼື ກະຕະເວທິຕາ. ສ່ວນການເຊື່ອຟັງບາດນີ້ ໄອ້ການເຊື່ອຟັງນີ້ນະ ບາງສິ່ງບາງຢ່າງເນາະ, ບາງສິ່ງບາງຢ່າງນີ້ ຜູ້ທີ່ມີພະຄຸນຫັ້ນນະ ເຮັດບໍ່ຖືກ, ພາເຮັດບໍ່ຖືກ, ພາເວົ້າບໍ່ຖືກ, ພາຄິດບໍ່ຖືກ, ກໍບໍ່ຈຳເປັນຕ້ອງເຊື່ອເນາະ, ກໍບໍ່ຈຳເປັນຕ້ອງຟັງເດ້. ແຕ່ກະບໍ່ຈຳເປັນຕ້ອງໄປໂຕ້ຖຽງ, ບໍ່ຈຳເປັນຕ້ອງໄປໂຕ້ຖຽງ, ບໍ່ເຊື່ອຟັງກໍບໍ່ຈຳເປັນຕ້ອງໄປໂຕ້ຖຽງເນາະ, ບໍ່ເອົາມາປະພຶດປະຕິບັດຕາມກໍຢ່າເນາະ, ແຕ່ກໍບໍ່ຈຳເປັນຕ້ອງໄປໂຕ້ຖຽງ. ສະນັ້ນ ເຖິງແມ່ນວ່າເພິ່ນຈະມີຄຸນຕໍ່ເຮົາກໍຕາມ, ຄັນເພິ່ນຊັກຊວນໃຫ້ຂ້າສັດ, ໃຫ້ລັກຊັບ, ໃຫ້ປະພຶດຜິດໃນກາມ, ໃຫ້ເວົ້າຕົວະ, ໃຫ້ດື່ມນ້ຳເມົາ, ກໍບໍ່ແມ່ນວ່າເຮົາຕ້ອງໄປຟັງຄວາມເພິ່ນ, ໄປເຊື່ອຖ້ອຍຟັງຄຳເພິ່ນ, ເຮັດຕາມເພິ່ນ, ກໍບໍ່ແມ່ນຈັ່ງຊັ້ນນະ. ກະຕັນຍູຄືຮູ້ຄຸນເປັນສິ່ງທີ່ດີແລ້ວ, ເຮົາກໍບໍ່ໄປທຳຮ້າຍຄົນມີພະຄຸນກັບເຮົາກໍພໍ, ແຕ່ບໍ່ໄດ້ໝາຍຄວາມວ່າເຮົາຕ້ອງເຮັດຕາມທຸກສິ່ງທຸກຢ່າງ. ແຕ່ເວລາເພິ່ນເວົ້າເພິ່ນວ່າອັນໃດເປັນຄຸນງາມຄວາມດີ, ເຮົາກໍຄວນເຊື່ອຖ້ອຍຟັງຄຳເພິ່ນນັ້ນແຫຼະ, ເຮັດຕາມເພິ່ນໄດ້ກໍດີ. ອັນໃດເຮົາເຮັດຕາມບໍ່ໄດ້, ບໍ່ຖືກຈະລິດເຮົາບໍ ຫຼືອີ່ຫຍັງຕ່າງໆ, ເຮົາກໍຕ້ອງເບິ່ງເນາະ, ຕ້ອງເບິ່ງວ່າດີບໍ່ ສິ່ງທີ່ເພິ່ນແນະນຳບອກກ່າວຫັ້ນນະ, ເປັນຄວາມດີ ຫຼືເປັນຄວາມຊົ່ວນະ. ກະຕັນຍູບໍ່ໄດ້ໝາຍຄວາມວ່າຕ້ອງເຊື່ອຟັງທຸກສິ່ງທຸກຢ່າງ. ກະຕັນຍູກໍຄືຮູ້ລະລຶກໄດ້ຢູ່ສະເໝີວ່າ ເພິ່ນໄດ້ເຮັດສິ່ງທີ່ດີໆ, ໄດ້ໃຫ້ສິ່ງທີ່ດີໆຕໍ່ເຮົາ, ຈັ່ງຊີ້ເອີ້ນວ່າກະຕັນຍູ.